ຮຽນທ່ານ ດຣ. ພັນຄຳ ວິພາວັນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີວ່າການກະຊວງສຶກສາທິການ ແລະ ກິລາ, ປະທານໂຮມຊຸມນຸມທີ່ເຄົາລົບນັບຖື. ຂ້າພະເຈົ້າ ພັນໂທ ໄກສອນ ສີລາເພັດ ຫົວໜ້າຫ້ອງເສນາທິການທະຫານແຂວງໄຊສົມບູນ, ການກະກຽມສວນສະໜາມເພື່ອການຮັບຕ້ອນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 40 ປີ, ຂໍລາຍງານຕໍ່ທ່ານ ດຣ. ພັນຄຳ ວິພາວັນ ວ່າ ການກຽມພ້ອມສວນສະໜາມເພື່ອສະເຫຼີມສະຫຼອງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 40 ປີ, ລະລຶກວັນຄ້າຍວັນເກີດປະທານ ໄກສອນ ພົມວິຫານ ຄົບຮອບ 95 ປີ ແລະ ວັນສ້າງຕັ້ງແຂວງໄຊສົມບູນ ຄົບຮອບ 2 ປີ ແລະ ເປີດປີທ່ອງທ່ຽວຂອງແຂວງໄຊສົມບູນ ໄດ້ມີຄວາມພ້ອມແລ້ວ. ຂໍອະນຸຍາດເລີ່ມຕົ້ນ, ເລີ່ມຕົ້ນ, ເລີ່ມຕົ້ນ. ກົງ! ວັນຕາ! ວຶດ! ໜ້າ! ເດີນ! ສະບາຍດີ. ສະບາຍດີບັນດາທ່ານແຂກຜູ້ມີກຽດທຸກທ່ານ. ຂ້າພະເຈົ້າ ສຸດາທອງ ສີຊົມຊື່ນ ພ້ອມດ້ວຍ ນິຕິເດດ ສພ ພິໄສ ຊຶ່ງພວກເຮົາທັງສອງຄົນໃນມື້ນີ້ກໍຖືວ່າເປັນກຽດຢ່າງຍິ່ງ ຮັບໜ້າທີ່ເປັນພິທີກອນລາຍງານການສວນສະໜາມແຕ່ລະກ້ອນກຳລັງ. ແລະ ເພື່ອເປັນການສະເຫຼີມສະຫຼອງວັນທີ່ມີຄວາມໝາຍຄວາມສຳຄັນຕ່າງໆ, ໄດ້ມີກ້ອນກຳລັງທັງ 12 ກ້ອນ, ເລີ່ມຕົ້ນຈາກພິທີສວນສະໜາມກ້ອນກຳລັງທຳອິດ, ເລີ່ມຕົ້ນດ້ວຍກ້ອນກຳລັງເຄື່ອງໝາຍຊາດ, ເຊິ່ງປະກອບດ້ວຍຈຳນວນຄົນທັງໝົດ 295 ຄົນ ທີ່ມາຈາກກຳມະກອນ, ຊາວກະສິກອນ, ນັກຮຽນຮູ້ປັນຍາຊົນ, ນັກປະຕິວັດອາວຸໂສ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າແຂວງໄຊສົມບູນ. ແລະ ກ້ອນເຄື່ອງໝາຍກາຊາດ ເປັນສັນຍະລັກຂອງປະເທດຂອງພວກເຮົາ, ນັ້ນກໍຄື ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງແມ່ນລະບອບປະຊາທິປະໄຕປະຊາຊົນຄັ້ງທຳອິດໃນປະຫວັດສາດຫຼາຍພັນປີຂອງຊາດລາວເຮົາ. ໃນຕະຫຼອດໄລຍະເວລາ 40 ປີທີ່ຜ່ານມາ, ກາໝາຍຊາດ ເປັນສູນລວມຈິດໃຈ, ທັງເປັນຄວາມເອກອ້າງຂະໜອງໃຈຂອງຊາດລາວ, ບໍ່ວ່າຈະຢູ່ພາຍໃນ ກໍຄືເວທີພາກພື້ນ ແລະ ສາກົນ. ແລະ ຕິດຕາມມາດ້ວຍກ້ອນກຳລັງທຸງຊາດທຸງພັກ ແມ່ນປະກອບດ້ວຍ 95 ຄົນ, ເຊິ່ງແມ່ນນັກຮົບປ້ອງກັນຊາດ, ປ້ອງກັນຄວາມສະຫງົບ ທີ່ເປັນສັນຍະລັກສະແດງໃຫ້ເຫັນເຖິງທາດແທ້ມູນເຊື້ອ ວີລະກຳອັນລ້ຳເລີດຂອງການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງໄຊສົມບູນ ທີ່ໄດ້ພ້ອມກັນກັບປະຊາຊົນບັນດາເຜົ່າ ເຮັດສຳເລັດພາລະກຳປະຫວັດສາດ, ນັ້ນກໍຄື ປົດປ່ອຍປະເທດຊາດຢ່າງມີໄຊ, ສ້າງສາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ເດືອນທັນວາ ປີ 1975. ທຸງຊາດທຸງພັກ ປຽບເໝືອນແປວໄຟແຫ່ງການປະຕິວັດຂອງປະເທດເຮົາ ທີ່ກຳລັງສະຫວ່າງໄສວ ແລະ ຮຸ່ງເຮືອງເຫຼືອງເຫຼື້ອມ. ປວງຊົນລາວຜູ້ຮັກຊາດ, ຮັກບ້ານເກີດເມືອງນອນ ກຳລັງກ້າວເດີນໄປໃຕ້ຮົ່ມທຸງຊາດທຸງພັກ ເພື່ອປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ມີຄວາມຮຸ່ງເຮືອງ ແລະ ວັດທະນາຖາວອນຕະຫຼອດໄປ. ແລະ ຕິດຕາມມາດ້ວຍກ້ອນກຳລັງຮູບປະທານໄກສອນ ພົມວິຫານ ເຊິ່ງປະກອບດ້ວຍ 95 ຄົນ ທີ່ມາຈາກອົງການຕ່າງໆທົ່ວແຂວງໄຊສົມບູນ ເຊັ່ນ ຄະນະກວດກາພັກລັດແຂວງ, ຄະນະຈັດຕັ້ງແຂວງ, ຄະນະໂຄສະນາອົບຮົມແຂວງ, ໂຮງຮຽນທິດສະດີການເມືອງການປົກຄອງແຂວງ, ແນວລາວສ້າງຊາດແຂວງ, ສະຫະພັນນັກຮົບເກົ່າແຂວງ, ຄະນະບໍລິຫານງານຊາວໜຸ່ມແຂວງ, ສະຫະພັນແມ່ຍິງ, ສະຫະພັນກຳມະບານແຂວງ, ພະແນກພາຍໃນແຂວງ, ຫ້ອງການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກແຂວງ. ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວບັນດາເຜົ່າ ໄດ້ເປັນສັນຍະລັກແຫ່ງມານະຈິດຂອງການປະຕິວັດ ແລະ ເປັນຜູ້ເສຍສະຫຼະ, ເປັນຜູ້ເດັດດ່ຽວໜຽວແໜ້ນເພື່ອຜົນປະໂຫຍດຂອງພັກ, ຂອງຊາດ, ຂອງປະຊາຊົນລາວບັນດາເຜົ່າ, ທັງເປັນແບບຢ່າງໃນການເຕົ້າໂຮມຄວາມສາມັກຄີ, ຄວາມເປັນເອກະພາບພາຍໃນພັກ, ພາຍໃນຊາດ. ປະທານໄກສອນ ພົມວິຫານ ເປັນຜູ້ນຳທີ່ສະຫຼາດສ່ອງໃສ, ເປັນນັກຮັກຊາດຜູ້ຍິ່ງໃຫຍ່ ແລະ ເປັນນັກວິສະວະກອນແຫ່ງການປ່ຽນແປງໃໝ່. ປະທານໄກສອນ ພົມວິຫານ ຍືນຍົງໃນພາລະກິດປະຕິວັດຂອງພວກເຮົາຕະຫຼອດໄປ. ຕິດຕາມມາດ້ວຍກ້ອນກຳລັງທຸງຄິວ ປະກອບດ້ວຍຊາວໜຸ່ມເຍົາວະຊົນ ຈຳນວນ 95 ຄົນ ທີ່ມາຈາກໂຮງຮຽນ ມສ ໄຊສົມບູນ ຖືທຸງຄິວທີ່ເປັນສັນຍະລັກ ແລະ ສະແດງໃຫ້ເຫັນເຖິງທາດແທ້ໝູ່ເຊື້ອ ວິລະກຳອັນລ້ຳເລີດຂອງຊາວໜຸ່ມເຍົາວະຊົນລາວບັນດາເຜົ່າ ທີ່ເຕີບໃຫຍ່ ແລະ ເຂັ້ມແຂງພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ຄະນະຊາວໜຸ່ມປະຊາຊົນປະຕິວັດລາວ ແມ່ນເປັນພັກປະຊາຊົນປະຕິວັດລາວທີ່ເປັນຜູ້ສ້າງຕັ້ງຂຶ້ນ, ເຄື່ອນໄຫວພາຍໃຕ້ການຊີ້ນຳນຳພາໂດຍກົງຮອບດ້ານຂອງພັກ, ຈົນຖືວ່າຖືກຂະໜານນາມວ່າຊາວໜຸ່ມເປັນກຳລັງທີ່ແຂງແກ່ນ ແລະ ເປັນແຂນຂວາຂອງພັກ, ຈົນໄດ້ຖືກຂະໜານນາມວ່າ ເປັນກະດູກສັນຫຼັງຂອງຊາດ, ເປັນຜູ້ສືບທອດທີ່ຈົງຮັກພັກດີຂອງພັກຂອງຊາດ, ດັ່ງຄຳສອນຂອງປະທານໄກສອນ ພົມວິຫານ ທີ່ກ່າວໄວ້ວ່າ, ຊາວໜຸ່ມຈົ່ງກາຍເປັນນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງກາຍເປັນສິນໄຊຂອງຍຸກສະໄໝໃໝ່ຂອງພວກເຮົາ, ຍາມໃດກໍກຽມພ້ອມປະຕິບັດໜ້າທີ່ຂອງຕົນຕາມຄຳຂວັນທີ່ບອກໄວ້ວ່າ, ບ່ອນໃດຍາກ ຊາວໜຸ່ມບຸກ, ບ່ອນໃດທຸກ ຊາວໜຸ່ມຜ່ານຜ່າ, ບ່ອນໃດຊາດຕ້ອງການ ຊາວໜຸ່ມຂານອາສາ, ຊາວໜຸ່ມລາວອາດຫານ ກ້າວຂຶ້ນ ກ້າວຂຶ້ນ. ແລະ ທີ່ບັນດາທ່ານກຳລັງເຫັນຢູ່ນີ້ ເປັນກ້ອນແຫ່ເຄື່ອງໝາຍທ່ອງທ່ຽວຂອງແຂວງໄຊສົມບູນ, ປະກອບດ້ວຍພະນັກງານລັດຖະກອນຈຳນວນ 95 ຄົນ ທີ່ມາຈາກອົງການຕ່າງໆທົ່ວແຂວງໄຊສົມບູນ. ແລະ ຕິດຕາມມາດ້ວຍກ້ອນກຳລັງກຸ່ມເສດຖະກິດ ແມ່ນປະກອບດ້ວຍພະນັກງານລັດຖະກອນຈຳນວນ 95 ຄົນ, ເຊິ່ງມາຈາກພະແນກການ ແລະ ການລົງທຶນ, ພະແນກກະສິກຳ ແລະ ປ່າໄມ້, ພະແນກອຸດສາຫະກຳ ແລະ ການຄ້າ, ພະແນກໂຍທາທິການ ແລະ ຂົນສົ່ງ, ພະແນກໄປສະນີໂທລະຄົມ ແລະ ການສື່ສານ, ພະແນກພະລັງງານ ແລະ ບໍ່ແຮ່, ພະແນກເຕັກໂນໂລຊີ ແລະ ຂໍ້ມູນຂ່າວສານ, ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ພະແນກການເງິນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໝັ້ນຍືນ. ພັກປະຊາຊົນປະຕິວັດລາວ ທີ່ມີກຽດສະຫງ່າ ໝັ້ນຍືນ. ແລະ ກໍຕິດຕາມມາດ້ວຍກ້ອນກຳລັງກຸ່ມວັດທະນະທຳ ທີ່ປະກອບດ້ວຍພະນັກງານລັດຖະກອນຈຳນວນ 95 ຄົນ ທີ່ມາຈາກຂົງເຂດວັດທະນະທຳ, ຂົງເຂດນິຕິບັນຍັດ, ຕຸລາການ ແລະ ຍຸຕິທຳ. ເຊິ່ງໄດ້ສຸມໃສ່ພັດທະນາຊັບພະຍາກອນມະນຸດ ແລະ ຍົກລະດັບຄຸນນະພາບການຮຽນການສອນທົ່ວແຂວງ ໃຫ້ມີໂຮງຮຽນທັງໝົດ 135 ແຫ່ງ, ໂຮງຮຽນອະນຸບານ 13 ແຫ່ງ, ໂຮງຮຽນປະຖົມ 100 ແຫ່ງ, ໂຮງຮຽນມັດທະຍົມຕົ້ນ 12 ແຫ່ງ, ໂຮງຮຽນມັດທະຍົມສົມບູນ 10 ແຫ່ງ ແລະ ໄດ້ສຳເລັດການປະກາດຈົບຊັ້ນປະຖົມບຳລຸງພາກບັງຄັບທົ່ວແຂວງໄຊສົມບູນ, ໄດ້ສົ່ງເສີມວຽກງານກິລາມ່ວນຊົນຢ່າງເປັນຂະບວນຟົດຟື້ນ ແລະ ໄດ້ເອົາໃຈໃສ່ຍົກລະດັບປັບປຸງຄຸນນະພາບການປິ່ນປົວປະຊາຊົນ ແລະ ຂະຫຍາຍການບໍລິການດ້ານສາທາລະນະສຸກ ຢູ່ທີ່ເຂດຫ່າງໄກສອກຫຼີກຢ່າງທົ່ວເຖິງ. ແລະ ກໍປັດຈຸບັນນີ້ທາງພະແນກສາທາລະນະສຸກກໍປະກອບດ້ວຍ 12 ຂະແໜງການ, ມີໂຮງໝໍແຂວງໜຶ່ງແຫ່ງ, ຫ້ອງການສາທາລະນະສຸກເມືອງຫ້າແຫ່ງ, ໂຮງໝໍເມືອງສີ່ແຫ່ງ, ສຸກສາລາ 17 ແຫ່ງ ແລະ ກໍບ້ານສາທາລະນະສຸກແບບຢ່າງ 65 ບ້ານ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໝັ້ນຍືນ. ພັກປະຊາຊົນປະຕິວັດລາວ ທີ່ມີກຽດສະຫງ່າ ໝັ້ນຍືນ. ແລະ ໃນຕອນນີ້ຕາມມາດ້ວຍກ້ອນກຳລັງເມືອງຮົ່ມ ທີ່ປະກອບດ້ວຍພະນັກງານ, ທະຫານ, ຕຳຫຼວດ ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າຈຳນວນ 295 ຄົນ. ເມືອງຮົ່ມ ແດນໝອກຫຸ້ມ ກອດອຸ້ມດ້ວຍພູຜາ, ຜາລະແວກສູງສະຫງ່າ, ທາງເງົາຮົມແດນດາວ. ຕາດພະແຈແຫຼສ່ອງແສງແວວວາວ, ນໍແຕ່ເຈົ້າສາວມົ້ງຊວນງາມສະອອນ. ມວນປະຊາພ້ອມກັນຫານກ້າ, ຂ້າຜີມານພ່າຍແພ້, ເອ້ຍ້ອງວີລະຊົນ. ສາທາລະນະລັດ ໝັ້ນຍືນ. ແລະ ໃນຕອນນີ້ຕິດຕາມມາດ້ວຍກ້ອນກຳລັງເມືອງລົງຊານ ທີ່ປະກອບດ້ວຍພະນັກງານຫ້ອງການເງິນ, ກົມກອງອ້ອມຂ້າງເມືອງລົງຊານ, ນັກຮຽນ ມສ ລ່ອງຊານ, ປະຊາຊົນບ້ານນາໄຊ, ບ້ານວັງຫຼວງ, ບ້ານໂພນເຫຼົ່າ, ບ້ານຊຳຄອນ, ບ້ານຫີນສໍ, ບ້ານນ້ຳຄຸຍ ທີ່ນຸ່ງຖືບ ໄດ້ສະແດງໃຫ້ເຫັນເຖິງຄວາມເປັນເອກະລັກຂອງສີ່ເຜົ່າ ກໍຄື ເຜົ່າລາວ, ເຜົ່າກຶມມຸ, ເຜົ່າມົ້ງ ແລະ ເຜົ່າອິວມຽນ ຈຳນວນ 295 ຄົນ. ດັ່ງຄຳຂວັນທີ່ວ່າ ເມືອງລ່ອງຊານຍອດຍື່ນ, ເສດຖະກິດພື້ນຖານຢາງພາລາ, ປະຊາສາມັກຄີ, ບ້ານເມືອງມີຄວາມສະຫງົບ, ຮີດຄອງປະເພນີຫຼາກຫຼາຍ, ງາມດັ່ງດອກໄມ້ຫຼາຍສີປະດັບ, ມູນເຊື້ອດຸໝັ່ນອາດຫານ, ດິນແດນວີລະຊົນ. ສຳລັບເຄື່ອງໝາຍກ້ອນກຳລັງແມ່ນປະກອບດ້ວຍ ຕົ້ນຢາງພາລາ ແລະ ປະດັບປະດາດ້ວຍຮູບພາບໂຕສັດ, ງົວ, ຄວາຍ, ໄກ່, ໄຂ່, ມັນຕົ້ນ ແລະ ສະຖານທີ່ທ່ອງທ່ຽວທາງທຳມະຊາດ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໝັ້ນຍືນ. ພັກປະຊາຊົນປະຕິວັດລາວ ທີ່ມີກຽດສະຫງ່າ ໝັ້ນຍືນ. ແລະ ໃນຕອນນີ້ບັນດາທ່ານຕິດຕາມຮັບຊົມກັນຢູ່ກໍຄື ກ້ອນກຳລັງຂອງເມືອງຜາໂທມ ທີ່ປະກອບດ້ວຍພະນັກງານ, ທະຫານ, ຕຳຫຼວດ ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າ ແລະ ນ້ອງນັກຮຽນ ມ.ປາຍ ຈຳນວນ 295 ຄົນ ທີ່ໄດ້ສະແດງໃຫ້ເຫັນເຖິງການນຸ່ງຖືທີ່ເປັນຄວາມລະບຽບຮຽບຮ້ອຍ, ຖືທຸງຊາດ ແລະ ນຸ່ງຊຸດສີຂາວທົ່ວກ້ອນກຳລັງ, ນັ້ນໝາຍເຖິງ ມີການນຸ່ງຊຸດສີຂຽວທົ່ວກ້ອນກຳລັງ, ນັ້ນໝາຍເຖິງຄວາມສາມັກຄີ, ຄວາມປອງດອງຊາດ ແລະ ເປັນເມືອງກະສິກຳອິນຊີປອດສານພິດ, ມີພູຜາປ່າໄມ້ທີ່ມີຄວາມຂຽວສົດງົດງາມ. ດັ່ງຄຳຂວັນທີ່ວ່າ ຈອມຜາຕຸ້ມແສນສະອອນ, ພູນາງນອນງາມສະຫງ່າ, ທົ່ງນາຂຽວຕະຫຼອດປີ, ສາລີຫວານທ່າວຽງໄຊ, ໝາກພ້າວໃຫຍ່ບ້ານຍາມ, ເຂົ້າຫຼາມຫອມຊຽງຕັນ, ລ່ອງເຮືອນ້ຳລຽບນ້ຳຊັນໄຫຼບໍ່ຂາດ, ເສັ້ນທາງຫຼວງແຫ່ງຊາດສະອາດງາມດີ, ຄວາມສາມັກຄີເປັນເຄົ້າ, ເຫງົ້າພະລັງບັນດາເຜົ່າຊາວເມືອງຜາໂທມ. ແລະ ໃນຂະບວນແຫ່ນໍ ລົດຂອງເພິ່ນກໍປະດັບປະດາດ້ວຍກອງເຂົ້າໃຫຍ່, ໝາຍເຖິງພື້ນຖານການດຳລົງຊີວິດຂອງພໍ່ແມ່ປະຊາຊົນບັນດາເຜົ່າ ແມ່ນເຮັດນາປູກເຂົ້າເປັນອາຊີບຕົ້ນຕໍ, ເຄື່ອງມືຫັດຖະກຳຕ່ຳຫູກທໍໄໝ, ເພື່ອຊ່ວງປະເພນີລຳງາມທີ່ເປັນມູນເຊື້ອປະເພນີຂອງຊາວເມືອງຜາໂທມ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໝັ້ນຍືນ. ພັກປະຊາຊົນປະຕິວັດລາວ ທີ່ມີກຽດສະຫງ່າ ໝັ້ນຍືນ. ແລະ ໃນຕອນນີ້ຕິດຕາມມາດ້ວຍກ້ອນກຳລັງເມືອງລ່ອງແຈ້ງ ທີ່ປະກອບດ້ວຍພະນັກງານ, ທະຫານ, ຕຳຫຼວດ ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າ ແລະ ນ້ອງນັກຮຽນຈຳນວນ 295 ຄົນ. ເຊິ່ງເມືອງລ່ອງແຈ້ງກໍໄດ້ມີຄຳຂວັນທີ່ວ່າ ລ່ອງແຈ້ງແດນສະຫງ່າ, ສາຍພູຜາອ້ອມບັງ, ສາວມົ້ງງາມລືຊື່, ລືນາມສັນພູໝອກ, ຖ້ຳຜາດອກຕຳນານອ້າຍເຈັດໄຫ, ໄປທ່ຽວສວນໝາກກ້ຽງຫອມຫວານ, ບ້ານນ້ຳສານ. ສຳລັບເມືອງລ່ອງແຈ້ງເນາະ ແມ່ນຕັ້ງຢູ່ທິດຕາເວັນຕົກສຽງເໜືອຂອງແຂວງໄຊສົມບູນ, ຫ່າງຈາກເທດສະບານແຂວງປະມານ 78 ກິໂລແມັດ ແລະ ມີປະຊາກອນທັງໝົດ 7,686 ຄົນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໝັ້ນຍືນ. ພັກປະຊາຊົນປະຕິວັດລາວ ທີ່ມີກຽດສະຫງ່າ ໝັ້ນຍືນ. ແລະ ໃນຕອນນີ້ເນາະ ເປັນກ້ອນກຳລັງສຸດທ້າຍ ກໍຄືກ້ອນກຳລັງເມືອງອະນຸວົງ ທີ່ປະກອບດ້ວຍພະນັກງານ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນບັນດາເຜົ່າ ແລະ ນ້ອງນັກຮຽນຈຳນວນ 295 ຄົນ. ເຊິ່ງວ່າເລກ 2 ໝາຍເຖິງອາຍຸຂອງການສ້າງຕັ້ງແຂວງໄຊສົມບູນ ກໍຄືເມືອງອະນຸວົງຄົບຮອບ 2 ປີ. ເລກ 95 ໝາຍເຖິງວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວທັງຊາດ ຄົບຮອບ 95 ປີ. ປະກອບດ້ວຍສາມຊົນເຜົ່າທີ່ແປເປັນຮູບທຸງຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພື້ນສີຄາມໝາຍເຖິງຄວາມອຸດົມສົມບູນ, ແຖບສີແດງໝາຍເຖິງ ບັນດາເຜົ່າ ແລະ ວົງເດືອນສີຂາວ ໝາຍເຖິງນ້ຳໃຈອັນບໍລິສຸດຜຸດຜ່ອງ, ຄວາມສາມັກຄີຂອງປະຊາຊົນລາວທັງຊາດ. ເມືອງອະນຸວົງ ເມືອງຊື່ຕາມອົງກະສັດຜູ້ປຸກສະຕິຊາດ, ເປັນເມືອງປະຫວັດສາດ, ມີແຮ່ທາດຫຼາຍຊັບພະຍາກອນ, ແສນສະອອນທຳມະຊາດ, ພູມອາກາດຊຸ່ມຊື່ນທັງປີ, ປະຊາຊົນສາມັກຄີຫຼາຍເຜົ່າ, ມີຖ້ຳເຈົ້າອະນຸເຄີຍຢູ່ອາໄສ, ພູເບ້ຍສູງໃຫຍ່ກວ່າໝູ່ໃນແຜ່ນດິນລາວ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໝັ້ນຍືນ. ພັກປະຊາຊົນປະຕິວັດລາວ ທີ່ມີກຽດສະຫງ່າ ໝັ້ນຍືນ. ແລະ ໃນຕອນນີ້ບັນດາກ້ອນກຳລັງຂອງພວກເຮົາກໍຖືໄດ້ວ່າກຳລັງເຄື່ອນເຂົ້າສູ່ບ່ອນປະຈຳຂອງພວກເຮົາເນາະ ແລະ ນີ້ກໍຖືວ່າເປັນຄວາມສວຍງາມຂອງການສວນສະໜາມ ເພື່ອເປັນການສະເຫຼີມສະຫຼອງວັນທີ່ມີຄວາມໝາຍຄວາມສຳຄັນ ນັ້ນກໍຄືສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 40 ປີ ແລະ ວັນສະເຫຼີມສະຫຼອງວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 95 ປີ ແລະ ກໍຍັງມີວັນສ້າງຕັ້ງແຂວງໄຊສົມບູນຄົບຮອບ 2 ປີ. ແລະ ນອກຈາກນັ້ນ ປີນີ້ກໍຍັງເປັນປີເປີດທ່ອງທ່ຽວແຂວງໄຊສົມບູນ 2015 ແລະ ກໍມີເປັນງານສັບປະດາທ່ອງທ່ຽວແຂວງໄຊສົມບູນອີກດ້ວຍ. ແລະ ເນື່ອງໃນໂອກາດອັນສະຫງ່າລາສີນີ້ເນາະ ໃນການສວນສະໜາມຂອງພວກເຮົາ ກໍຖືໄດ້ວ່າມີການເລີ່ມຕົ້ນຂຶ້ນເປັນທີ່ຮຽບຮ້ອຍ. ແລະ ທີ່ຜ່ານໄປນັ້ນກໍເປັນການສວນສະໜາມຂອງທັງໝົດ 12